ຍາມເຂົ້າພັນສາຂ້າງຕະຫຼາດມົງຄົນ. ພວກດອນຂຶ້ນມາ. ຮ້ານແຕ່ລະຮ້ານເນາະ ຄຽງທາງ ຈະມີຂອງຂາຍ ທຽນເຂົ້າພັນສາ. ນີ້ທາງຂຶ້ນ. ຕະຫຼາດຍາມເຊົ້າ ຕະຫຼາດເປື້ອນໄດ໋ນີ້. ເບິ່ງທາງເຂົ້າ ຜູ້ເຂົ້າຜູ້ອອກ ຜູ້ເຂົ້າຜູ້ອອກ. ຂະໜາດຕະຫຼາດເປື້ອນໆ. ໂອ້ ບັນຍາກາດ. ປານບຸນທາດຫຼວງ. ປານບຸນທາດຫຼວງ ພີ່ນ້ອງ. ຂະໜາດຂ້າງຕະຫຼາດ ຕະຫຼາດທາງຍ່າງອັນນີ້ນະ ໄປຈົນບໍ່ໄດ້. ເອົາຫຍັງອີກ? ຈັກລົດຈັກລາງເນາະ ບໍ່ໄດ້ຂາຍຫຍັງກໍໄດ້ຂາຍໝົດຮ້ານຊຸດນີ້. ໄຮໄລມື້ນີ້ກໍຢູ່ທີ່ທຽນເຂົ້າພັນສາ. ເມື່ອລະໝໍນີ້ເຫັນອີສັນຄືບໍ່? ເຫັນແຕ່ມາທຳອິດ. ເສື້ອຜ້າ ອາຫານການກິນ. ຂະໜາດຄັກເສື້ອຜ້າເດ້ນີ້ ເສື້ອຜ້າກິນກັນບໍ່ລ່ອນ. ໂອ້ຍ ຈັກຊິມາແຕ່ດົນເນາະ. ສຽງຫຍັງບາດນີ້? ສຽງຫຍັງບາດນີ້? ສຽງໄຂ່ໝູ. ມືກ້ອງຈົນໄປບໍ່ອອກ ຈົນໄດ້ຢືນ. ພາບບັນຍາກາດ ຊື້ເຂົ້າຊື້ຂອງໄປໃກ້ພັນສາ. ມີແຕ່ຄົນກັບຄົນ ເພິ່ນວ່າ. ເອົາທາງເຂົ້າຕະຫຼາດ ໃນຕະຫຼາດແຮງເວົ້າບໍ່ໄດ້. ເບິ່ງບໍ່ອອກເລີຍ ຈັກໃຜເປັນໃຜບັດນີ້ນະ. ຕະຫຼາດທ່ານແຫຼະ ຮ້ານຕະຫຼາດບັກແລ່. ບັນຍາກາດທາງເຂົ້າຕະຫຼາດຊື່ໆເດ້ນີ້ ຍັງບໍ່ໄດ້ໄປເບິ່ງເຂົາເຈົ້າຂາຍຂອງ. ເບິ່ງແມ່ຄ້າ ເບິ່ງພໍ່ຄ້ານ້ອຍ ພໍ່ຄ້ານ້ອຍ. ໂອ້ ຢູ່ພຸ້ນ ຢູ່ພຸ້ນກໍມາເນາະ. ສາມສີ່ຄົນ ໂອ້ຍເນາະ ຄົນຈະມາແຕ່ໃສກະເດຍກະດໍເດ້. ບັນຍາກາດ. ຊື້ແດ່ ຊື້ແດ່ ປາໂທ້ ໄປຈົນບໍ່ໄດ້ ໄປຈົນບໍ່ໄດ້. ໄປ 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 ໜ້າບ້ານ ໜ້າບ້ານລູກສາວ ໜ້າຮ້ານລູກສາວ ເບິ່ງຕິ. ໝາກໄມ້ ຢູ່ຮ້ານໝາກໄມ້ນີ້. ໂອ້ ໄປບໍ່ໄດ້ເລີຍ ເຮົາແໜ້ນອຶດເລີຍ. ມັນມືດລົງຫຍັງເນາະ. ຂ້ອຍຍ່າງໄປກາງທົ່ງຄົນດຽວຊື່ເລີຍ. ຈະໄດ້ຍັງບໍ່ໂຄ້ງເລີຍຢູ່ນີ້. ຍ່າງໄປກາງທົ່ງຊື່ເລີຍ. ບັນຍາກາດຕະຫຼາດວຽງແສນ ເອົາຫຍັງກະເດຍເນາະນີ້. ໂຈ້ ຂາຍເປັນຈະລະລາຍ ຜັກກະໄດ້ຂາຍບໍ່ ຜັກແມ່ກະໄດ້ຂາຍ. ເອົາ ແມ່ນຫຍັງກະໄດ້ຂາຍເນາະນີ້ເນາະ. ແມ່ນຫຍັງກະໄດ້ຂາຍໝົດເຈົ້າ. ມີໝົດທຸກຄົນເນາະ. ຕາຍ ຕາຍ ຕາຍ. ບ່ອນນີ້ຍັງໄປບໍ່ໄດ້ ຕະຫຼາດຂາຍຊີ້ນໄປບໍ່ໄດ້ເລີຍ. ເບິ່ງຂາຍຊີ້ນ ເຂົ້າໄປເບິ່ງຫຼັງ ເບິ່ງຕະຫຼາດຂາຍຊີ້ນ. ຕັ້ງ ຜູ້ໃດຊິເອົາເທົ່າໃດເບິ່ງ. ຂາຍໄປຍາວໆກັນເນາະ ມື້ນີ້ເນາະ. ຂະໜາດບັກຖົ່ວງອກ ບັກຖົ່ວງອກຍັງໄດ້ລຽນຄິວຊື້. ເອົາເນາະ ໝາກຖົ່ວງອກຍັງໄດ້ລຽນຄິວຊື້ເດີນີ້ເດີ. ປ້ານີ້ຢູ່ດອນໂລງກໍໄດ້ນີ້ ຢູ່ໂລງກາງໄດ້ນີ້. ແມ່ນບໍ່? ສາວບໍ່ຂາວຈະລີກໍມີ. ເອົາ ຂາຍເປັດກັບຂາຍແຫວນກໍມີບັດນີ້ນະ. ລາວຂາຍສິ້ນໃໝ່ເດີ. ຊື້ເສັ້ນ ຂາຍເສັ້ນຈະໄດ້ລຽນຄິວ. ຕະຫຼາດສວນໝາກໄມ້ ມີຄົນລຽນຄິວຊື້ໝາກໄມ້. ຄົນອີ່ຫຍັງຫຼາຍແທ້ຫຼາຍວ່າເນາະ. ເປັນນັດຂາຍໝາກໄມ້. ກໍເຫັນເປັນແທ້ວ່າ ໂອ້ຍ ສັ່ງບໍ່? ບໍ່ໄດ້ສັ່ງ ມັນກໍເອົາເນາະ. ໄປບັດນີ້ ຂາຍຊີ້ນ ຕະຫຼາດຂາຍຊີ້ນເນາະ. ເບິ່ງລາວຊິຂາຍຈັ່ງໃດ ສອງຜົວເມຍນີ້ເນາະ. ຊື້ກໍເລືອກ ກໍເລືອກວ່າ ຂາຍເອົາໂຕຊີ້ນ. ລາວບໍ່ຈັກເຈົ້າ ລາວບໍ່ຈັກເຮົາຊິຂາຍ. ມາໂຊນນີ້ ໂຊນອາຫານສຸກ ໂຊນໄສ້ກອກອາຫານສຸກ. ແລ້ວອາຫານສຸກ ອາຫານສຸກ. ໂອ້ ໃກ້ຊິໝົດລະ ໝົດລະ ໝົດລະ. ຜູ້ຂາຍກໍມ່ວນ ຜູ້ຂາຍກໍມ່ວນ. ກະຫຼ່ຳ ປີ້ງໄກ່. ແມ່ນຫຍັງຄືມາຫຍຸ້ມແທ້ນີ້ ແຖວນີ້? ເຂົ້າປຸ້ນຫວາ? ຂາຍກະຍໍຂາວ. ໂອ້ ປາຍັງຫຼາຍຄືເກົ່າ ແຕ່ວ່າເຂົາເຈົ້າບໍ່ກິນປາແຖວນີ້ເນາະ ເຂົາເຈົ້າຊອກກິນປາແລ້ວ. ຊື້ບໍ່ກົບ? ກົບ ກົບບໍ່ໄດ້ຊື້ ບໍ່ໄດ້ຊື້. ປາຍັງຫຼາຍຄືເກົ່າ. ເປັນຈຸດສຸກແຖວນີ້ເນາະ. ຂາຍ ເບິ່ງແຖວຮ້ານເຝີ ຮ້ານເຝີກໍລຽນຄິວກັນເຂົ້າ. ເຕັມໝົດໂຕະກໍໄດ້ ປາດ ແຖວນອກກໍໄດ້. ຕັ້ງເຕັມເລີຍ. ແຊບບໍ່? ແຊບຢູ່ບໍ່ ກິນເຝີນີ້ເນາະ? ຜັກສົ້ມເດີ ສົ້ມ ສົ້ມກໍຫຼາຍ ສົ້ມກໍຫຼາຍ. ສົ້ມຂາຍປາ ປາສົດ ປານິນເດີ ປານິນເດີ. ປານີ້ ເຂົາເຈົ້າຫາປາເນາະ ເຂົາເຈົ້າມາຫາປາ ປານີ້ບໍ່ຢາກຊື້ປານໃດເນາະ ມື້ນີ້ນະ. ຂອງແຫ້ງ ຊິບາງໆ ຈັກໜ້ອຍ. ສາມຄົນຂາຍ ໃຫ້ໂບຍ. 360 ອົງສາ ຢູ່ຕະຫຼາດເມືອງແສນເນາະ. ຂະໜາດຢູ່ນອກທາງເຂົ້າມາເລີຍ ດຽວເຂົ້າຕະຫຼາດເຊົ້ານີ້ ຄົນເຕັມປານນີ້ນະ ວັນນີ້ສວຍແລ້ວເດ້ນີ້.